ສະບາຍດີພໍ່ແມ່ພີ່ນ້ອງ ແລ້ວກະ FC ຜູ້ຕິດຕາມ ແລ້ວກະຮັບຊົມຄລິບບົວຄອນວັນພາລຸຍ. ມື້ນີ້ອາກາດກະດີໆເດີພີ່ນ້ອງ ມີລົມ. ມື້ນີ້ກະ ມື້ຄືນນີ້ເຮົາວ່າຊິໄປຫາການ ແຕ່ວ່າໂຄມໝົດແບັດ ເຮົາກໍເລີຍບໍ່ໄດ້ໄປ ເລີຍພັກຜ່ອນ. ມື້ນີ້ເຮົາຊິໄດ້ໄປຫາຕອນເຊົ້າເລີຍ ຟັງສຽງໄກ່ຫັນຂະໜາດລົມເຊົ້ານີ້ ອາກາດດີເດ້. ໄປຕິດຕາມໄປຊົມນຳກັນເລີຍ. ຕອນນີ້ກໍເຮົາກໍຍັງບໍ່ທັນພໍຢູ່ນະ ກັບການຮັບເຊົ້າຂອງເຮົາ ມາກໍບໍ່ຫຼາຍຫຍັງເລີຍ. ກີ້ນີ້ຂ້ອຍກໍໄດ້ຍິງໄກ່ພີ່ນ້ອງເອີຍ ຍິງຢູ່ຫັ້ນເລີຍນີ້ ບໍ່ຖືກຊ້ຳ. ຕອນນີ້ໝາໄລ່ໄປແລ້ວພຸ້ນ ຕາມໝາໄປກ່ອນ ວ່າມັນຊິຖືກຫຼືບໍ່ຖືກ ໜ້າຈະບໍ່ຖືກເບິ່ງ. ຕອນນີ້ກໍສວາຍແລ້ວ ເຮົາກໍຊິໄດ້ເດີນທາງເລາະເມືອຫາທີ່ພັກ. ໄປເບິ່ງບ່າວປັນເພິ່ນມາແລ້ວບໍ່ ເລາະມາຫາບ່ອນຢູ່ກ່ອນ. ເຮົາໄປລັດເຊົ້າກໍມີໄດ້ໄປເລີຍ ຍິງໄກ່ບັດໜຶ່ງ ແຕ່ກໍບໍ່ຖືກຊ້ຳ. ຕອນນີ້ຂ້ອຍກໍໄດ້ມາຮອດບ່ອນແລ້ວ ກໍບໍ່ໄດ້ສັງ ລັດເຊົ້າກໍໄດ້ ໄດ້ນົກນ້ອຍຕົວໜຶ່ງ ທາງບ່າວປັນເພິ່ນກໍເຮັດກິນຢູ່ ກິນໄປເດ້. ກິນຂອງເກົ່າ ຂອງເກົ່າ ແກງອີ່ເຫັນ ເຫັດອົມ ນີ້ກໍໄດ້ນົກນ້ອຍຕົວໜຶ່ງ ໄດ້ມາກນີ້ກໍໄດ້. ແມ່ງຍັງມີອອກບໍ່ຮ້ອນປານນີ້ກໍ ປລິວນ້ອຍ. ເອົາເດີພີ່ນ້ອງເດີ ໂຄອີ່ເຫັນເຊີອັນ ຍ້ອນແຄ້ນ. ມາພີ່ນ້ອງ ກິນເຂົ້ານຳກັນ ເອົາງ່າຍ ຂອງເກົ່າມື້ນີ້ ບໍ່ໄດ້ສັງ ລະເຊົ້າໄດ້ນົກນ້ອຍຕົວໜຶ່ງເທົ່ານັ້ນ. ແກ້ເຊື້ອຮ້ອນຢູ່. ຍ້ອນແຄ້ນ ຍ້ອນແຄ້ນ. ນອນຢູ່ໄວ້ ນີ້ແດງ. ໄປໄປ ໄປໄປ ຍັງບໍ່ໄດ້ກິນ. ນ້ຳແຫ້ງເນາະ. ແລງຊິເຊົາບໍ່ລົມ? ໝາກໍລັກເມືອໂຕໜຶ່ງພີ່ນ້ອງເອີຍ ໝາບ່າວຄອນວັນເພິ່ນ. ສົ່ງໄປເມືອງເວດບໍ່ໄດ້ແລ້ວໝາ. ເຊະ ເຊະ ຮະ. ມາ ຫຼັງຈາກກິນເຂົ້າກິນນ້ຳແລ້ວກະ ເຮົາກະຊິໄດ້ພັກຜ່ອນ ຈັກໜ້ອຍເຮົາກະຊິໄດ້ໄປຫາລັດແລງ. ສຳລັບຄລິບນີ້ກະຂໍຂອບອົກຂອບໃຈນຳຫຼາຍໆນະ ພີ່ນ້ອງທີ່ຕິດຕາມ ແລະ ຮັບຊົມ. ພົບພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ກະຂໍຂອບໃຈ.